ມີງານອີ່ຫຍັງ ຊິເອົາລູກເຂີຍຫວາ ເຂົາມາຂໍອາລິສາຫວາ. ມັນມອງຕໍ່ໜ້າເທ ໜຶ່ງ ສອງ ສາມ ສະບາຍດີ ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບຊ່ອງອາລິສາສາວນ້ອຍວຽງຈັນເນາະ. ມື້ນີ້ມາລຸກແປກໆ ມື້ນີ້ ມື້ນີ້ຢູ່ບ້ານເດີທຸກຄົນ ເພາະວ່າປົກກະຕິກໍຄືເຮົາຕ້ອງຢູ່ຮ້ານເນາະແມ່ເນາະ. ແມ່ນ ມື້ນີ້ ແມ່ນໆ ບໍ່ໄດ້ຢູ່ບ້ານດົນລະ ແລະ ມື້ນີ້ບ້ານເຮົາກໍຄືມີງານຈ້າ ເບິ່ງແມ່ ລົດເຕັມເລີຍ. ໂດຍ ຫຼາຍໆຄົນສົງໄສເນາະວ່າແມ່ນງານຫຍັງມື້ນີ້. ດຽວເວົ້າກ່ອນວ່າອີ່ແມ່ ດຽວຈະຈັ່ງສຳພາດທາງ ດຽວຟ້າວ ອີ່ແມ່ນະ ເອົາລົງເຟສເນາະ. ໂດຍ ແລ້ວຄົນຖາມເຂົ້າມາວ່າຈັ່ງໃດເກາະ ຄົນຖາມຫຼາຍ ເອົາ ຄົນທັກມາຫຼາຍໆເນາະວ່າ ໃຜກໍລຸ້ນວ່າແມ່ນງານອີ່ຫຍັງວະ ຄືວ່າມີງານ ມີງານ ບໍ່ຮູ້ທາງວ່າ ຊີ້ນະ. ໂດຍ ໂດຍ ດຽວສຳພາດອ້າຍ ງານອີ່ຫຍັງມື້ນີ້ນະ ຄົບຮອບ 1 ປີ. ຮະ? ຄົບຮອບ 1 ປີທີ່ເຮົາ ງານກິນລ້ຽງຫຍັງເຂົາເຈົ້າເອີ້ນມື້ນີ້ນະ ເຂົາເຈົ້າ ງານອີ່ຫຍັງນະ? ລ້ຽງລຸ້ນເຊ 2000 ຂອງຫຍັງ? ຂອງຕຳຫຼວດ. ຕາຍ ເວົ້າຄືນະ ວ່າບໍ່ໄດ້ມາວ່າຊັ້ນ ບໍ່ໄດ້ເຂົ້າອັນອີ່ຫຍັງ ຂອງຕຳຫຼວດຈະລາຈອນ ນະຄອນຫຼວງ. ນີ້ ມາເຂົ້າຫ້ອງນັ້ນ ເຂົ້າມາແລ້ວ ໂລເຄຊັນຫວາ? ໂລເຄຊັນຄືບໍ່ເຂົ້າຫ້ອງ ເຂົ້າມາບໍ່ຮູ້ທາງເຂົ້າມາ. ຫຼາຍໆຄົນຫຼົງທາງ ເພາະວ່າຫຍັງ? ເພາະວ່າເຮືອນເຮົາມັນເຂົ້າໄດ້ຫຼາຍທາງລະ ມາທາງນີ້ກໍໄດ້ບໍ່? ແມ່ນ ມາໄດ້. ແມ່ນ ອັນນີ້ທາງຫຼັງສະຖານີລົດໄຟ ລົດໄຟ ລຽບທາງລົດໄຟ. ອັນນີ້ຄືງານແລກເນາະທຸກຄົນ ທີ່ແບບວ່າ ຫຼັງຈາກທີ່ເດີນເຮືອນເຮົາກວ້າງແບບນີ້ ແລ້ວມີລົດມາຈອດຫຼາຍໆ. ໂດຍ ໂດຍ ເພາະວ່າປົກກະຕິມີແຕ່ງານຄົນອື່ນ ແລ້ວເຂົາຈະມາຝາກລົດນຳເນາະ. ໂດຍ ມື້ນີ້ເປັນງານຢູ່ເຮືອນເຮົາເອງ ເປັນ ເຮົາກະເຮັດກຽມຕັ້ງແຕ່ ໂດຍ ຫຼາຍມື້. ຖ້າສົມມຸດມີງານແທ້ໆ ງານເຮົາແທ້ໆ ກະຄົນກະຊິເປັນປະມານນີ້ ເຮົາຄິດໄວ້ຊີ້ນະລອງ. ອັນນີ້ເພິ່ນກະ ໃນຫ້ອງການເພິ່ນກະ ງົບປະມານບໍ່ຫຼາຍ. ເຮົາຍັງບໍ່ໄດ້ສະເຫຼີຍ ເວົ້າລະ ງົບບໍ່ຫຼາຍ ງົບບໍ່ຫຼາຍ ກິນແບບກັນເອງ ກັນເອງ ແລ້ວກະອ້າຍນ້ອງຫ້ອງການ ແລ້ວກະເລີຍວ່າກິນຕາມງົບ ເພິ່ນກະເລີຍມາຈັດງານ ຂໍສະຖານທີ່ບ້ານເຮົາໃຊ້ພື້ນທີ່ເປັນບ່ອນສາມັກຄີ ພາເຂົ້ານ້ອຍ ໆ. ຍ້ອນກັບໄປເນາະທຸກຄົນ ປີກາຍບໍ່ໄດ້ເຮັດເນາະ. ເຮັດ ອັນນີ້ມຸກໄປຮ້ອງເພງກັບອີ່ປາ. ກະປີກາຍເຂົາເຈົ້າວ່າຊິເຮັດ ແຕ່ວ່າທີ່ຈິງແລ້ວ ອັນຕອນເຮົາໄປລ່າສຸດແມ່ນປີ 2024 ພຸ້ນໃດ໋. ເພາະວ່າປີກາຍເຂົາເຈົ້າຊິເຮັດ ແລ້ວເຂົາເຈົ້າຍ້າຍມາເຮັດປີນີ້ເດ້. ກະຄື ເອົາງ່າຍໆ ກະຄືປີກາຍ ງານປີກາຍນັ້ນແມ່ນທີ່ເຮົາໄປຮ້ອງເພງຢູ່ຮ້ານທຸກຄົນ ເປັນງານລ້ຽງຕຳຫຼວດຂອງພໍ່ອາລິສາເນາະ. ນີ້ ກະຈະໃຫ້ເບິ່ງບັນຍາກາດ ຄົນກະຈະບໍ່ຫຼາຍທໍ່ຢູ່ພຸ້ນມື້ນັ້ນດອກ. ເອົ້າ ໝາ ໄລ່ໝາແມ່ໆ. ນີ້ເນາະທຸກຄົນ ໂຄສົກອັນນ່າ ໃສ່ຖ່າຍ ຄືບໍ່ມີຄຳເຫັນຫຍັງເລີຍ. ໂອ້ຍ ເຮົາກະຊິສ້າງສຳພາດ ອີ່ແມ່ສຳພາດເນາະ. ລົງຄລິບເປັນຫຍັງ ງານອີ່ຫຍັງ ມີຄວາມຮູ້ສຶກຈັ່ງໃດ? ສະບາຍດີ. ເອົາ ອັນນີ້ໃໝ່ເດີ ຊ່ອງລູກສາວ. ງານນີ້ຫວາ ເປັນງານພົບປະສັງສັນ. ມື້ນັ້ນກໍໄດ້ເຫັນຄລິບຢູ່ຫວາ ຄລິບທີ່ວ່າຢູ່ມຸກມິວນະ. ອັນນ່າ ນັກສຶກສາຮຽນເຊ 2 ຕຳຫຼວດຈະລາຈອນປີ 2000 ທີ່ວ່ານັດພົບປະສັງສັນເພື່ອນເກົ່າເນາະ ທີ່ວ່າປະບໍ່ຖິ້ມກັນໃນຍາມເຈັບເປັນ ແລ້ວກະໃນຍາມມີຄວາມສຸກ ໃນຍາມສະໜຸກສະໜານ ກະໄດ້ນັດພົບກັນເນາະ. ງານລ້ຽງ ມີເພື່ອນມິດຫຼາຍໆມາ. ອັນນີ້ຍັງມານ້ອຍໆ ອັນນີ້ຍັງໜ້ອຍ ອັນນີ້ຄືເລີ່ມເນາະ. ກຳລັງເລີ່ມ ຈັກໜ້ອຍມາອີກ. ຮູ້ສຶກຈັ່ງໃດມື້ນີ້? ມີຄວາມພາກພູມໃຈທີ່ໄດ້ພົບໝູ່ຄູ່ແຕ່ລະຄົນຢູ່ໃນງານລ້ຽງ. ໂດຍ ນີ້ນະທຸກຄົນ. ອັນນີ້ເປັນເມືອງຫຍັງ? ຖາມອີກກ່ອນ. ເປັນເມືອງ ພໍ່ເຮັດວຽກຢູ່ເມືອງໃດ? ນະຄອນບານ ນະຄອນຫຼວງ. ນະຄອນຫຼວງວຽງຈັນ. ແມ່ນ. ບໍ່ມີເມືອງ. ມັນຂຶ້ນກັບນະຄອນຫຼວງ ຫ້ອງຕຳຫຼວດ. ຄົນທີ່ມາ ພະແນກ ມັນໜ່ວຍງານອີ່ຫຍັງ ເວົ້າເພິ່ນ. ພະແນກຕຳຫຼວດຈະລາຈອນນະຄອນຫຼວງ. ໂອເຄ ນີ້ນະທຸກຄົນ ອັນນີ້ກະຍັງຫຼາຍຄົນຢູ່ທີ່ຍັງມາບໍ່ຮອດ. ເຮົາຈະມາສຳພາດຟາກນີ້ເນາະ ພໍ່ອາລິສາ. ສະບາຍດີ ເຈົ້າຂອງບ້ານ. ເຈົ້າຂອງບ້ານ ເຈົ້າຂອງສະຖານທີ່ເດີ ມື້ນີ້ເດີ. ມັນເປັນຫຍັງມື້ນີ້ຄືມາຈັດຢູ່ນີ້? ຄືວ່າບ່ອນນີ້ມັນສະຖານທີ່ຮົ່ມເຢັນດີ ເດີ່ນຈອດລົດກວ້າງ ໝູ່ຄູ່ກໍເລືອກເອົາຢູ່ນີ້ເນາະ. ປີນີ້ຖືວ່າບໍ່ໄດ້ໄປຮ້ານອາຫານ. ມີໝາກພ້າວໃຫ້ລູກກິນເດ້ ກໍວ່າຊິຕົວະ. ໝາກພ້າວກໍມີ ແຕ່ວ່າລາຄາເຂົາຕິດໄວ້ແລ້ວ ໝາກພ້າວກໍໄດ້. ໃຜເອົາໜ່ວຍໃດແມ່ນ ເອົາໜ່ວຍໃດແລ້ວກໍຈ່າຍໜ່ວຍນັ້ນເນາະ. ເພາະວ່າມັນຢ້ານ ພາເຂົ້າສາມັກຄີ ອ້າຍນ້ອງຕຳຫຼວດເນາະ. ອາຫານເດ ອາຫານ ອາຫານກະເຮັດເອງປີນີ້ ມີອົບໄກ່ ເລືອດແປງ ຕົ້ມໄກ່ ອົບເປັດ ເຂົ້າປຸ້ນແດ່ມື້ນີ້ເນາະ. ໂອເຄ ດຽວເຮົາຈະພາທຸກຄົນເນາະໄປເບິ່ງເຮືອນຄົວ ເຮືອນຄົວກໍຄືເຮັດຢູ່ໝ່ອງນີ້ເລີຍເນາະ. ນີ້ ອັນນີ້ກໍເປັນບ້ານ ເພາະວ່າລິສາກໍຕັດຫຍ້າໄດ້ສອງມື້ກ່ອນ ແລ້ວກໍຕັດຫຍ້າ ແລ້ວກໍອະນາໄມທຸກຢ່າງເນາະ. ນີ້ ອັນນີ້ຈະເປັນໝ່ອງເຮັດຕຳ ແລ້ວກໍຖ້ວຍ ນ້ຳເຂົ້າປຸ້ນ ເຮັດນ້ຳເຂົ້າປຸ້ນ ແລ້ວກໍປີ້ງເປັດຢູ່ພຸ້ນ. ນ້ຳເຂົ້າປຸ້ນຜູ້ໃດເຮັດ? ອີ່ແມ່ ອີ່ແມ່ເປັນຄົນເຮັດ. ອີ່ແມ່ເປີດເບິ່ງ. ນ້ຳຂະໜົມຈີນ. ຄົນໄທເອີ້ນຂະໜົມຈີນ. ແຕ່ໂຕນີ້ເຮົາຈະເຮັດເປັນເຂົ້າປຸ້ນນ້ຳປາບໍ່ແມ່? ແມ່ນໆ ຄືເຂົ້າປຸ້ນນ້ຳປາ. ເຮັດແຕ່ເຊົ້າ ໃຫ້ໄປເບິ່ງ ໄປເບິ່ງປີ້ງ ໄປເບິ່ງອົບ. ອັນນີ້ກໍຄືເປັນເມນູປີ້ງ. ໄປຫາຜູ້ປີ້ງພຸ້ນເດີ ເປັດນີ້ຍ່າງໄພເດ້. ສະບາຍດີ ສະບາຍດີ. ເປັນຈັ່ງໃດປີ້ງເປັດ? ໂອ້ ມື້ນີ້ ໂອ້ ຮູ້ສຶກວ່າກໍບໍ່ເມື່ອຍ ແຕ່ວ່າມ່ວນ ທີ່ວ່າມີ ດີໃຈທີ່ວ່າອ້າຍພີ່ເພິ່ນມາ ເຫັນໜ້າເຫັນຕາກັນຫຼາຍຟ້າຫຼາຍປີໄປເຈີກັນ. ອັນນີ້ແມ່ນມາຄັ້ງແລກບໍ່ບ້ານເຮົານີ້? ເປັນຄັ້ງທີສອງລະ. ຄັ້ງແລກແມ່ນມາຕອນໃດ? ຄັ້ງແລກແມ່ນມາງານນີ້ ມັດແຂນນີ້ແຫຼະ. ເຮົາຍັງນ້ອຍຢູ່ ແມ່ນບໍ່? ແມ່ນໆໆ. ຖືວ່າຫຼາຍປີລະ. ແມ່ນ ມາເຫັນອັນນ່າ ຈົນເປັນສາວ ລູກສາວ ໂອ້ ຈົນເປັນສາວ. ບໍ່ແມ່ນ ເຫັນຢູ່ກາງທາງ. ແມ່ນໆ. ອໍ 10 ປີຫຼັງອີ່ຫຼີ. ແມ່ນ 10 ປາຍ 10 ຖືວ່າ 10 ປີລະ. ເຂົ້າໂຮງຮຽນປະຖົມ. ເພາະວ່າປີນີ້ລິສາກໍ 17 18 ແລ້ວ. ແມ່ນ. ອັນນີ້ແມ່ນໃຜເອືອບ? ທາງອັນນ່າ ອ້າຍເພິ່ນ. ມີຄົນເອືອບຕ່າງຫາກອີກ. ແມ່ນໆ. ຄົນປີ້ງຕ່າງຫາກ ມີຫຼາຍພະແນກ. ແລ້ວໂຕນີ້ເດແມ່ນຫຍັງ? ເອົາ ປຶບມາ ເບິ່ງ ເບິ່ງ. ມີຕົ້ມໄກ່ຢູ່. ອັນນີ້ຄືອົບເປັດເນາະທຸກຄົນ. ອົບເປັດ ປີ້ງເປັດ. ທັງໝົດຈັກໂຕຢູ່ນີ້ທີ່ເຮັດ? ປະມານ ເປັດປະມານແປດ ໄກ່ປະມານຫົກໂຕ. ເວົ້າ 10 ໂຕໂລດ. ມື້ນີ້ເຮົາເຮັດ 10 ໂຕ. ວ່າ ເອີ ຢ່າງລະ 20 ຢ່າງລະ 20. ເອົາໃໝ່ ເອົາໃໝ່. ມື້ນີ້ເຮົາເຮັດຈັກໂຕ? ໂອ້ ມື້ນີ້ເປັດປະມານ 18 ໂຕ. ໄກ່ກະ 10 ໂຕ. ອໍ ຊ່ຳຊິກິນເນາະ. ແມ່ນໆ ໂອ້. ໂອເຄ ຂອບໃຈ. ນີ້ສະບາຍດີຍ່າ. ສະບາຍດີ. ມື້ນີ້ຍ່າມາເຮັດຫຍັງຢູ່ນີ້? ໂອ້ ກໍມາຕົວະ ມີງານເນາະ. ດົນໆມີງານກໍເລີຍມາ. ດົນໆປີໜຶ່ງມີງານເທື່ອໜຶ່ງ ຍ່າກໍມາຕົວະ ຍ່າກໍຢາກເປັນສາວ ງາມໆ ແຕ່ກໍບອກວ່າເສື້ອໂຕນີ້ໃຜເລືອກໃຫ້ເນາະ? ໂອ້ ກໍຍ່າເລືອກເອງ. ເອົ້າ ບໍ່ແມ່ນເຮົາຫວາ? ເອີ ແມ່ນແຫຼະ ລືມໄປ. ບໍ່ແມ່ນເຮົາເລືອກໃຫ້ຫວາ? ຍ່າກໍມັກງາມ ເຫັນວ່າຍ່າອາຍຸແກ່ ຍ່າກໍມັກງາມຄືກັນ. ຢືນໃຫ້ເບິ່ງແດ່ດູ ຢືນເບິ່ງງາມ. ມື້ນີ້ ຍ່າກໍມັກງາມຄືກັນແຫຼະເນາະ. ແຕ່ງໂຕມື້ນີ້. ເອີ ກໍແຕ່ງໂຕຕົວະ. ອັນນີ້ຍ່າຕັດຜົມໃໝ່ນະທຸກຄົນ. ມາ ຍ່າເຮັດຊົງຜົມໃໝ່ເດ້ ຫົວໜ້າ. ຊົງຜົມຈິນຕະລາ ແມ່ນບໍ່? ແມ່ນ ເອີ. ເຂົາເຈົ້າທວງໃໝ່ ຕັ້ງແຕ່ຕັດຜົມໃໝ່ນີ້ ເຂົາເຈົ້າວ່າຈັ່ງໃດ? ໂອ້ຍ ຄືແມ່ຈິນຕະລາອີກ ເພາະວ່າອີກ ໂອ້ຍ ຍ່າກໍແບບ ຍ່າກໍຍິ້ມແຫຼະເນາະ. ອາຍຸອັນນັ້ນຂຶ້ນເລີຍ ເດັກຂຶ້ນເລີຍ. ເອີ ອາຍຸກໍ ຍ່າກໍບໍ່ຢາກເວົ້າໄດ້ເນາະ ອາຍຸເນາະ ຍ່າກໍບໍ່ຢາກເຖົ້າ. ແມ່ນໃຜຢູ່ນຳຕູ້ເຖົ້າ ຄັນຍ່າມານີ້ເອົາ. ເອີ ກໍປະໄວ້ຫັ້ນແຫຼະ ແລ້ວກໍນອນສຳບາຍ. ມື້ນີ້ຍ່າລັກໜີມາຫຼິ້ນເນາະ. ເອີ ກໍມາຫຼິ້ນຕົວະ ຍ່າກໍ ຊິມາຟ້ອນ. ເອີ ຍ່າກໍມາຟ້ອນສາວແຫຼບ້ານນາເດ້ ມື້ນີ້ນະ. ຍ່າກໍມັກມ່ວນຄືກັນເດີ. ໂອເຄ ນີ້ນະທຸກຄົນ ແລ້ວກໍຈະມີເປັນເມນູອັນລາບເປັດ. ລາບ ລາບສຸກໂຕນີ້ ບໍ່ແມ່ນລາບດິບ. ແລ້ວກໍເອີ້ນວ່າລາບເປັດ. ລາບເປັດ ລາບສຸກ ບໍ່ແມ່ນລາບດິບ. ເອົາ ລາບເປັດມີລາບດິບນຳຫວາ? ມີ. ເລືອດແປງ ເອີ້ນລາບດິບ. ໂອ້ ອັນນີ້ ເອີ ເລືອດແປງ. ເອີ ຕຳໂລດ. ອັນນີ້ນີ້ລາບສຸກ ແບບຂົ້ວຊີ້ນສຸກແລ້ວ ອັນນີ້ນະ. ເອີ ໂຕນີ້ນີ້ ໜ້າກິນເດີ ເປັນຕາແຊບເດີ ພີ່ນ້ອງເອີຍ ມາເດີ. ຈ້າ. ອັນນີ້ພະແນກຕຳເນາະທຸກຄົນ ຈະມາຕຳໝາກຫຸ່ງ. ເອີ ກໍເວົ້າ ກິນບໍ່ຍ່າ? ກິນຫຍັງ? ຍ່າກິນເຜັດບໍ່? ກິນເຜັດບໍ່? ກິນໄດ້ຢູ່ບໍ່ຕຳ? ໂອ້ຍ ຍ່າເກີດດົນ. ເກີດດົນບໍ່ກ່ຽວ. ຍ່າເກີດດົນ. ກິນນຳກັນເນາະ. ດຽວເຮົາຕຳໃຫ້ກິນ. ຍ່າບໍ່ໄດ້ອອກງານດົນແລ້ວ ສຳພັນຍ່າ. ອັນນີ້ຜູ້ສາວກາສີ ມາແຕ່ກາສີເລີຍເດ້ທຸກຄົນ ມາຕຳໝາກຫຸ່ງໃຫ້ໂດຍສະເພາະ. ສາວ ສາວກາສີ. ແປ້ງນົວກໍຊິເບິດແຫຼະ. ລືມໃສ່ໂຕນີ້ເນາະ. ຕົວໃດກໍໄດ້ ໃສ່ປະສົມກັນໂລດ. ໃສ່ຫຼາຍໆເນາະຍ່າເນາະ ມັນຈຶ່ງລ່ອຍນົວມື. ໂອ້ຍ ໃສ່ຫຼາຍແຊບຫຼາຍ. ແຕ່ວ່າຍ່າບໍ່ກິນແປ້ງນົວ ມາເຮືອນຫຼານນີ້ຊິມໜ້ອຍໜຶ່ງ. ບອກເລີຍ ເວລາເມືອຍ່າລ່ອຍນອນຫຼັບເລີຍ ເພາະວ່າເມົາແປ້ງນົວ. ເວລາຍ່າເມືອເຮືອນເດີ ກິນແປ້ງນົວຫຼາຍ ຍ່າຕ້ອງສະຫຼົບເປັດເລີຍ. ຄືວ່າຢູ່ ຈາງ ຢ້ານມັນຈາງ ຈາງກໍໃສ່ປາແດກ. ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ. ເດີ ມື້ນີ້ນີ້ຍ່າມາໃນງານເນາະ ງານລູກຊາຍເນາະ ງານກິນແບບປີໃໝ່ຊະ ກິນລ້ຽງລຸ້ນ ລ້ຽງລຸ້ນ ລ້ຽງລຸ້ນວ່າຊັ້ນຊະ. ມາເຈີລູກຊາຍ ໂອ້ຍ ດີໃຈຫຼາຍ ຍ່າດີໃຈຫຼາຍເດີ. ເຈົ້າ ເຈົ້າ ຢູ່ດີມີແຮງ ເຈີລູກຊາຍ ບໍ່ໄດ້ເຈີມາດົນແລ້ວ ນັ້ນນີ້ມັນເປັນອາເຊຍເບິດແລ້ວ. ບໍ່ໄດ້ເຫັນກັນດົນປານໃດແລ້ວ. ໂອ້ ກໍດົນເຕີບແລ້ວເນາະ ເກືອບ 5 ປີ ກວ່າຕິບໍ່ 10 ປີ 10 ປາຍປີໄດ້. ລາວຍັງໜຸ່ມຢູ່ຄືເກົ່າ ຍັງໜຸ່ມຄືເກົ່າ. ໂອ້ ຍ່າກໍຍັງສາວຢູ່ ເຮົາກໍ 17. ນ້ອງກໍເປັນສາວຄືໃໝ່ ເຈົ້າຄົງຈະງາມໂສພາກວ່າສາວໃດ ຄົນທະລາອາຍມາຕິດໃຈເອົາຍາມເຖົ້າ. ເລືອດຄູ່ເຈົ້າຢູ່ຄົນຜູ້ໃດ ອັນສຸດແສນເຫັນໄດ້ຄຽງຄູ່ເຈົ້າ ຜູ້ວາສະໜານຳພາໃຫ້ເຮົາ ເຖິງງາມສ່ຳເທົ່າ ເບິ່ງເຈົ້າບໍ່ເປີດບໍ່ເບື່ອ. 10 ປາຍໄປຍັງແຮງ ງາມສ່ຳເຂົ້າກ່ຽວໝາກປາກແດງແດງ ຍາມນ້ອງແຕ່ງສະເໜ່ແຮງແພງໃຈ ສາວສ່ຳນີ້ 40 ປີນ້ອງຍັງຈົບ ຫາກໄດ້ພົບນ້ອງກໍເປັນສາວຄືນໃໝ່ ເຈົ້າຄົງຈະງາມໂສພາກວ່າສາວໃດ ຄົນທະລາອາຍມາຕິດໃຈເອົາຍາມເຖົ້າ. ເນາະ ທີ່ວ່າໄດ້ມີໂອກາດມາເຕົ້າມາລວມຄວາມສາມັກຄີກັນອີກເທື່ອໜຶ່ງ ເຖິງວ່າຈະເປັນງານນ້ອຍໆ ແຕ່ວ່າເຕັມປ່ຽມໄປດ້ວຍເນື້ອໃນ ແລະ ຄວາມໝາຍຂອງສາມັກຄີ ສະແດງເຖິງຄວາມຮັກຄວາມແພງ ຕະຫຼອດໄລຍະເວລາທີ່ພວກເຮົາເຄີຍສຶກສາຮຽນມານຳກັນ ແລະ ກະຕະຫຼອດໄລຍະເວລາທີ່ພວກເຮົາໄດ້ຮ່ວມອຸດົມການໃນການປະຕິບັດໜ້າທີ່ວຽກງານ ເປັນເວລາ 20 ກວ່າປີເນາະ ບັນດາທ່ານບັນດາສະຫາຍ ຖືວ່າຄວາມຮັກຄວາມແພງ ຄວາມເຂົ້າໃຈ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງໝູ່ເພື່ອນຂອງພວກເຮົາ ໃນໄລຍະຜ່ານມາກໍຄືປັດຈຸບັນເນາະ ຖືວ່າເຮົາຍັງສືບຕໍ່ຄວາມຮັກແພງກັນຄືເກົ່າ ໄດ້ຊ່ວຍເຫຼືອກັນໃນເວລາຈຳເປັນ ແລ້ວກະໄດ້ຢືນຢູ່ຄຽງຂ້າງກັນທຸກສຸກຮ່ວມກັນເນາະ. ຮອດມື້ນີ້ຖືວ່າເປັນໂອກາດອັນດີ ພວກເຮົາມີໂອກາດໄດ້ມາພົບໜ້າພໍ້ຕາກັນ ກະໂອກາດປີໃໝ່ຟ້າໃໝ່ເນາະ ພ.ສ. ໃໝ່ ຂໍໃຫ້ພອນໄຊບັນດາທ່ານບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ ມີພະລານາໄມສົມບູນ ໄດ້ຮັບຍົດຮັບຊັ້ນໃໝ່ ມີສຸຂະພາບແຂງແຮງ ມີເງິນມີຄຳໃຊ້ຫຼາຍໆເນາະ ໃຫ້ຄວາມຮັກຄວາມແພງຂອງສາມີຂອງພວກເຮົາ ຍືນໝັ້ນຕະຫຼອດໄປເນາະ ມີສຸຂະພາບແຂງແຮງ ຂໍຂອບໃຈຫຼາຍໆ ເອົາ ມ່ວນຊື່ນ ຂອບໃຈເດີ ພິເສດເດີ ອັນນ່າ ເຈົ້າພາບເພິ່ນ ເຈົ້າຂອງງານເພິ່ນ ມື້ນີ້ຖືວ່າ ເພິ່ນໃຫ້ໂອກາດໃຫ້ພວກເຮົາໄດ້ມາຢ້ຽມຢາມເພິ່ນຢູ່ເຮືອນຢູ່ຊານເນາະ. ປົກກະຕິພວກເຮົາຈະໄດ້ຈັດງານຢູ່ຮ້ານອາຫານບໍ ຫຼືວ່າສະຖານທີ່ເຮືອນເຕະບານ ແຕ່ວ່າມື້ນີ້ເພິ່ນໃຫ້ໂອກາດພວກເຮົາໄດ້ມາຢ້ຽມຢາມຄອບຄົວເຮືອນຊານເພິ່ນເນາະ. ຂອບອົກຂອບໃຈຫຼາຍໆ ຂໍໃຫ້ເພິ່ນ ແລະ ຄອບຄົວຈົ່ງມີສຸຂະພາບແຂງແຮງ. ຂອບໃຈຫຼາຍໆເດີ ເຈົ້າພາບເດີ. ເອົາ ຍາວເລີຍເດີ ວົງດົນຕີເດີ. ຂອບໃຈ ຂອບໃຈ. ວ່າເປັນໃດກະຢ່າ ຄວາມສາມັກຄີ ຫຼືວ່າເປັນບໍ່ເກີດແຫ່ງຜົນສຳເລັດ ມີຫຍັງກະຮັກແພງກັນເນາະ ຮັກແພງກັນ ໄມ້ໝັ້ນລາຍສັ້ນ ຄູ່ກັບປີກໄກ່ກັນເນາະ. ເອົາ ມີຫຍັງກະ ເພື່ອສຽງເພງເດີ ທາງສະຫາຍຢູ່. ເອົາໄປຈັ່ງປັບກະໄດ້ນະ. ງາມແທ້ລະນ້ອງເອີຍ ພັນພໍນ້ອງຢູ່ທຸກວັນ ນາຍານາງອາຍສຸພັນ ໃຈກໍກັກກັນເທົ່າທຽມເກສາ. ໂອ້ ສາວຈະລາຈອນ ສາວຄົນງາມທີ່ເຮົາຢູ່ໄປ ຢືນຍັງ ຜົວນີ້ກໍຂໍໃຫ້ປີນີ້ເລື່ອນຊັ້ນ ປີໜ້າຂໍໃຫ້ຂຶ້ນຕຳແໜ່ງເນາະ. ອ້າຍນ້ອງທຸກໆຄົນ ປີໜ້າກໍຂໍໃຫ້ຂຶ້ນຕຳແໜ່ງເດີ ແລະກໍພະຍາຍາມຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນເນາະ ສືບຕໍ່ປະຕິບັດພາລະກິດ ແລະກໍພັນທະທຸກສິ່ງທຸກຢ່າງ ເພື່ອໃຫ້ພວກເຮົາໄດ້ຜ່ານຜ່າອຸປະສັກ ແລະກໍໄດ້ໃຫ້ຜົນສຳເລັດຕໍ່ໆໄປເນາະ. ແລະໂອກາດຕໍ່ໄປກະຊິບໍ່ມີຫຍັງເນາະ ກະຄັນວ່າອັນນັ້ນກະຂໍຈັກເພງຊະ. ເອົາ ຢືນຢູ່ນີ້ກ່ອນເຈົ້ານະ. ຕໍ່ໄປກໍຂໍຮຽນເຊີນທາງພັນລະຍາຂອງທ່ານວຽງໄຊເນາະ ຂໍຂຶ້ນມາປາກົດກາຍກາງເວທີ. ລຳວົງຮອບນີ້ເປັນຮອບລຳວົງປະຖົມມະເລີກ. ສວຍງາມເດັ່ນ ເມື່ອມາເຫັນເມືອງຫຼວງພະບາງ ຊື່ສຽງຂອງລ້ານຊ້າງ ຍາມແຕ່ຟ້າປະຖົມກ່າວມາ ທ່ຽວຊົມບູລິຍັງສະຖານ ເກົ່າແກ່ບູຮານ ງົດງາມລ້ຳຄ່າ ວັດພະພຸດທະສາສະໜາ ຫຼັງຄາດັ່ງເດີມໄດ້ເຫັນ ວ່າສົມຫຼານເຫຼົ່ານັ້ນເປັນອະນຸສອນສືບທອດຕະຫຼອດມາ. ເຫັນອົງເຈດີພະທາດພູສີຕັ້ງສູງສະຫງ່າ ມີຄົນເມືອງນ່ານມາແຄມທະລານ້ຳຄານຫຼົງໄຫຼ ຊິໝົນໝອງຕໍ່ໜ້າທີ່ ເປັນເມຍນາຍບ້ານ ຍິ້ມຫວານໆ ເວົ້າມ່ວນໆ ຜູ້ເສຍສະຫຼະປະກອບສ່ວນ ຈຸມສ່ວນໜ້າທີ່ສາມີ ຜູ້ຈັກຈຳແນກ ໃຈແຍກເວນຊົ່ວດີ ຮູ້ໜ້າທີ່ສາມີ ຄືຮັບໃຊ້ປະຊາຊົນ ເປັນນາຍບ້ານບາງວັນຈົນຫົວປັ່ນ ລົງເລິກວຽກພື້ນຖານ ແກ້ໄຂບັນຫາຄວາມຍາກຈົນ ຕິດຕາມຄະດີເລື່ອງຂີ້ລັກຂະໂມຍໂຈນ ເພື່ອພໍ່ແມ່ປະຊາຊົນ ຕ້ອງສູ້ອົດທົນເຮັດຕາມໜ້າທີ່ ເມຍນາຍບ້ານຈອມຂວັນຈົ່ງເຂົ້າໃຈ ປ້ອງກັນກອງປະຊຸມໃຫຍ່ ເປັນນາຍບ້ານບາງວັນຈົນຫົວປັ່ນ ລົງເລິກວຽກພື້ນຖານ ແກ້ໄຂບັນຫາຄວາມຍາກຈົນ ຕິດຕາມຄະດີເລື່ອງຂີ້ລັກຂະໂມຍໂຈນ ເພື່ອພໍ່ແມ່ປະຊາຊົນ ສູ້ອົດທົນເຮັດຕາມໜ້າທີ່ ເປັນເມຍນາຍບ້ານຈອມຂວັນຈົ່ງເຂົ້າໃຈ. ນ້ອງບຸນອາສາ ຖືກອ້າຍຟ້າເຂົ້າມາດູໃຈ ລູກຕົກແນ່ຊາ ເຮັດນ້ຳຕາ ນ້ຳຕາຍ້ອຍໃສ ຢາກຊິຖິ້ມແຕ່ຍັງອາໄລ ຍາມໃດນ້ຳຕາໄຫຼ.ເຢ້ ໄດ້ບໍ່? ບາຍບາຍແດ່ ບາຍບາຍກ້ອງ. ອັນນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າກໍຂອບມົກຂອບໃຈເຈົ້າຂອງສະຖານທີ່ ອາຫານການກິນນີ້ແຫຼະ ຖືວ່າພຽບພ້ອມເນາະ ຖືວ່າຄົບຖ້ວນສົມບູນ ບໍ່ມີຫຍັງທີ່ວ່າຂາດຕົກບົກຜ່ອງ. ຂອບໃຈ ຂອບໃຈ ມີແຕ່ວ່າໃຫ້ເຈົ້າຂອງສະຖານທີ່ນີ້ຈະເລີນຮຸ່ງເຮືອງໄປເລື້ອຍໆ ວ່າຊັ້ນຊະເນາະ. ເອົາ ຂອບໃຈ ຂອບໃຈ. ຊົມເຊີຍ ຊົມເຊີຍ. ມີຫຍັງກໍຮູ້ຈັກຮັກແພງເຈົ້າພາບເພິ່ນ ເຈົ້າພາບໃຫຍ່ໃຈດີເດ້ ເພິ່ນວ່ານະ ມື້ນີ້ນະ ເພິ່ນກະສະໜັບສະໜູນເຕັມທີ່ວ່າຊັ້ນ. ແຕ່ເຮົາມາເບິ່ງນີ້ກະຖືວ່າອຸດົມສົມບູນ ໄປອັນນັ້ນແຫຼະ ສະຖານທີ່ເພິ່ນກໍ ໂອ້ຍ ຄົບທຸກຢ່າງ. ໂອ້ຍ ມັນບໍ່ລາບງ່າຍດອກແມ່ສ່ຽວເອີຍ. ກໍຖືວ່າຊ່ຳນີ້ ໂອ້ຍ ຫາຄົນທີ່ວ່າມາໃຈສະປອດ ເອົາສະໜັບສະໜູນທີມງານເຮົາຈັ່ງຊີ້ນີ້ ກໍຄ່ອນຂ້າງຍາກໆຢູ່ເດ້. ແຕ່ວ່າບາງຄົນກໍໃຈໄດ້ຢູ່ດອກ ແຕ່ວ່າສະຖານທີ່ບໍ່ໃຫ້. ແຕ່ວ່າຕໍ່ໄປນີ້ກໍຫວັງວ່າຈະມີອີກຄັ້ງໜຶ່ງ ຄັ້ງສອງຕໍ່ໄປແລ້ວເນາະ. ກໍມີຫຍັງກໍຂອບອົກຂອບໃຈ ຂໍໃຫ້ເຈົ້າພາບເພິ່ນຈົ່ງຈະເລີນ ບຸນຄ້ຳນຳສູ່ ຄ້າຂາຍຫງາຍມືກໍລ່ຳໆລວຍໆ ຈະເລີນກ້າວໜ້າໃນໜ້າທີ່ວຽກງານ. ມື້ໜ້າກໍຫວັງວ່າຈະມີອີກຄັ້ງຕໍ່ໄປເນາະ. ຂໍຂອບໃຈ. ໂອເຄທຸກຄົນ ສຳລັບຄລິບມື້ນີ້ເນາະ ກໍຂໍຈົບໄວ້ພຽງສ່ຳນີ້ເດີທຸກຄົນ. ໄວ້ເຈີກັນມື້ໜ້າ ໄວ້ປີໜ້າເນາະ ວ່າຈະໄປຈັດຢູ່ໃສ ແລະ ເຮົາຈະໄດ້ໄປບໍ່. ສຳລັບຄລິບນີ້ຂໍລາໄປກ່ອນເດີ ແລ້ວກໍອວຍພອນໃສ່ໃຫ້ທຸກຄົນມີສຸຂະພາບແຂງແຮງເນາະທຸກຄົນ. ປີນີ້ຂໍໃຫ້ເປັນປີທີ່ດີເນາະທຸກຄົນ ການງານເຮັງໆ ລ່ຳລວຍ ລ່ຳລວຍເດີ. ບາຍບາຍ.